ທັກທາຍສະບາຍດີ ພາບບັນຍາກາດຍາມເຊົ້າເນາະ ຂອງວັນທີ 12 ເດືອນມິຖຸນາເນາະ 2026. ເຂົ້າບ້ານພະເລາະແລ້ວເນາະ ກຳລັງມຸ່ງໜ້າໄປສູ່ເມືອງໂພເຊເນາະ ເມືອງໂພເຊ. ໃນປັດຈຸບັນນີ້ລະຮອດຈຸດຢູ່ບ້ານຄຳບຸນ ຈຸດບ້ານຄຳບຸນ. ຈຸດປະສົງຂອງບ້ານພະເລາະໄປມື້ນີ້ລະວ່າຊິໄປເບິ່ງນັ້ນເນາະ ເບິ່ງຮົ້ວນາ ເພາະວ່ານາຂອງບ້ານພະເລາະລະຕິດກັບທາງດຳ ຕິດກັບທາງດຳ ແລ້ວບັດນີ້ລະທາງເພິ່ນມີໂຄງການເນາະ ມີໂຄງການເພິ່ນວ່າຊິເຮັດທາງໃໝ່ ຂະຫຍາຍຈາກທາງເກົ່າອອກເນາະ ທັງສອງຂ້າງເດີ. ດຽວເພິ່ນກຳລັງເຮັດຢູ່ ຕັ້ງແຕ່ຕົວເມືອງທ່າແຂກອອກມາຮອດ ຈັກຮອດໃສລະບໍ່ຮູ້ນຳເພິ່ນ ຮອດເຊບັ້ງໄຟພຸ້ນ ສະຫວັນນະເຂດ ກໍຄືວ່າປາກເຊ ຈຳປາສັກພຸ້ນລະເນາະ. ມັນເປັນ ເພິ່ນຂະຫຍາຍອອກໃຫ້ເປັນທາງດ່ວນ ເຮັດແບບມາດຕະຖານ. ອັນນີ້ລະໄປເບິ່ງວ່າ ຄັນລະມັນຖືກກັບຮົ້ວນາພໍ່ບ້ານພະເລາະເນາະ ກະຊິ ຄັນແມ່ນທັນເນາະ ຄັນແມ່ນທັນ ແຕ່ເພິ່ນໄປປູກຢາງ ຄັນແມ່ນທັນລະແມ່ນຊິມ້າງຫຼັກຮົ້ວອອກກ່ອນເນາະ ມ້າງຫຼັກຮົ້ວ ແລ້ວກະມ້າງໜາມໝາກຈັບໂຄ້ງໄວ້. ເຮົາມ້າງແລ້ວມັນກະຊິບໍ່ເສຍຫາຍເນາະ ເຮົາມ້າງເຮົາກະໂຄ້ງໄວ້ຄືເກົ່າ. ຖ້າໃຫ້ລົດເພິ່ນມ້າງແລ້ວມັນກະເສຍຫາຍເນາະ ເສຍຫາຍເປັນ ໂອ້ ຖາງປ່າກ່ອນ. ມັນຮົກມັນເຮື້ອເນາະ ບໍ່ເຫັນເນາະ. ອັນນີ້ລະ ບໍ່ເຫັນມາປູກຮອດຖາມລະ. ໂອ້ ມັນມີແຕນນະ ຢ້ານແຕ່ແຕນ. ແຕນມັນມັກຢູ່ຕາມກົກໄມ້ກົກຕໍຮົ້ວ. ໂອ້ ຕັ້ງແຕ່ຕອນເຈັບ ສອງມື້ຄືປະມານພະເລາະລະ ຕາກໍບໍ່ຄ່ອຍເຫັນຮຸ່ງປານໃດ. ຮອດແລ້ວ ຮອດແລ້ວທ່ານຜູ້ຊົມ ລົດແມັກໂຄເພິ່ນຕັກແລ້ວນະ ຈຳໜ້າເຮືອນໜ້າຊານຂອງພໍ່ແມ່ປະຊາຊົນ ກໍ ຖ້າເຮັດໃດເນາະ ເພິ່ນກໍໄດ້ ມັນຫ້າມບໍ່ໄດ້ ຢ່າບໍ່ເປັນ ເຖິງຂັ້ນເຖິງຄາວພັດທະນາແລ້ວ ເພິ່ນວ່າບໍ່ແມ່ນທາງຢາງເດີ ເພິ່ນຊິເຮັດທາງຄອນກຣີດ ທາງເບຕົງຫັ້ນລະ ເບຕົງເສີມເຫຼັກ ອັນນີ້ຢູ່ນີ້ລະ ຈຸດນີ້ລະ ຈຸດບ້ານຫ້ວຍລາງມືເດີ ເມືອງເຊບັ້ງໄຟ ແຂວງຄຳມ່ວນ ເພິ່ນເຮັດເປັນຈຸ ເປັນຈຸ ເປັນຈຸ ຕາມພໍ່ບ້ານພໍ່ເລົ່າຍ່ານະ ຂີ່ລົດອອກມານີ້ ແຕ່ທ່າແຂກອອກມານີ້ລະ ສີ່ຈຸລະ ຍັງຕອນນີ້ໄປຫາເຊບັ້ງໄຟອີກ ກຳລັງເຮັດມາຢູ່ ເອົາ ເຮັດລົງໄປເນາະ ເຖິງຂັ້ນເຖິງຄາວ ເຖິງເວລາພັດທະນາແລ້ວ ເຮົາບໍ່ເຮັດກໍບ້ານເມືອງເຮົາມັນກໍບໍ່ຈະເລີນເນາະ ທາງພໍ່ບ້ານພໍ່ເລາະນີ້ກໍດີໃຈນຳ ດີໃຈນຳຂັ້ນເທິງ ມີຈຸດນີ້ລະ ຈຸດຢູ່ຄຳບຸນເດີ ຕໍ່ໜ້າຄ້າຍທະຫານເນາະ ຕໍ່ໜ້າຄ້າຍທະຫານຄຳບຸນ ມີແຕ່ກຳແພງເພິ່ນນະ ຮອດທີ່ແລ້ວເພິ່ນເຮັດເປັນຈຸ ເປັນຈຸ ເພິ່ນເຮັດຫຼາຍຈຸດເດີ ບ່ອນລະສອງຄັນ ບ່ອນສາມຄັນ ລົດແມັກໂຄເພິ່ນຫຼາຍເດ້ ນັ້ນລະ ເພິ່ນເຮັດອັນນັ້ນເນາະ ທາງໜ້າ ທາງຫຼັງ ຢູ່ກາງ ພວກລົດໂລ ລົດເຈີກຕ່າງຫາກອີກເນາະ ມາເບິ່ງນຳກັນ ສະໄໝພັດທະນາເນາະ. ເຈີດ ລົດເຈີດ ເພິ່ນກຳລັງເນາະ ກຳລັງບຸກ ຢູ່ຈຸດບ້ານຫ້ວຍລາງມື ເມືອງເຊບັ້ງໄຟ ຮອດຈຸດນີ້ແລ້ວ ຮອດຈຸດນີ້ແລ້ວ ຄືຊິແມ່ນເພິ່ນເຮັດແຕ່ພີ້ເຂົ້າໄປຫາເມືອງທ່າແຂກບໍ່ເນາະ.